ນີ້ ເຫັນບໍ່? ໄດ້ແລ້ວ ໄດ້ແລ້ວ ເຫັນບໍ່? ເຫັນບໍ່? ເບິ່ງທີດຽວ ອັນສາມອັນໂຕ ສີ່ໂຕ ນີ້ເດ້ນີ້ ໜຶ່ງ ສອງ ສາມ ສີ່ ຫ້າໂຕເນາະ. ໂອ້ ເປັນປະໂຫຍດເລີຍ ບໍ່ມີຄົນຈັບກ້ອງໃຫ້ພີ່ນ້ອງ. ແຕ່ກັນກໍຫຼາຍໆ ໄດ້ຫວັງ ມີຫ້ອງສະໜັ່ນນີ້. ໂອ້ ມັນຢູ່ຕົ້ນນີ້ ຕົ້ນສູງໆ ນີ້ເນາະ. ຖ້າເກີດວ່າເອົາອັນໄຖ່ໃນເມືອງ ອັນຊິໄດ້ຫຼາຍຢູ່ເນາະ ຫຼາຍໂຕ. ໂອ້ຍ ຄືສັ່ນ ເອົາສອງໂຕ ຊິໄດ້ບໍ່? ນີ້ໄດ້ສອງໂຕພີ່ນ້ອງ ເອົາອີກໂຕໜຶ່ງ. ໂອ້ຍ ໂອ້ຍ ຕົກແລ້ວ ໂອ້ຍ ຕົກແລ້ວ ໂອ້ຍ ໂດດໄປຈ່ອຍ ເອົາໃໝ່. ໂອ້ ໂດດ ໂດດ ເອົາ ເອົາ ໂອ້ຍ ເຫຼືອໂຕດຽວເດ້ ຕົກລົງມາໃນຂີ້ດິນນີ້ໂຕໜຶ່ງເດ້ ນີ້ໂຕໜຶ່ງ ມັນໂດດມາເມື່ອກີ້ເດ້ ມັນອັນ ຕັງມັນແຫຼວໂພດນະພີ່ນ້ອງ. ເປັນຕັງມາ ໄດ້ສາມແລ້ວລະ ຖືກສາມໂຕແລ້ວ. ໂອ້ຍ ບໍ່ເຖິງມັນພີ່ນ້ອງ ເອົາລົງມາກ່ອນ. ນີ້ ຕິດປາດໆ ພີ່ນ້ອງ. ໂອ້ ມັນຄຶ້ມໆ ຄືຝົນຢາກຕົກເດ້ພີ່ນ້ອງ ມັນຄືມືດແທ້ຫວາ ເວລາເອົາກ້ອງຂຶ້ນ ແທບຊິບໍ່ເຫັນໂຕຈັກກະຈັ່ນ. ຕິດໄດ້ສາມໂຕ ຫຼົ່ນລົງມານີ້ເດ້ ຫຼົ່ນລົງມານີ້ສອງໂຕພີ່ນ້ອງ. ຕັງມັນໜຽວໂພດນະ ບໍ່ແມ່ນມັນໜຽວ ແບບມັນອັນ ມັນຈັ່ງໃດລະພີ່ນ້ອງ ມັນຍ້ວຍນະພີ່ນ້ອງ. ເວລາມັນຕິດນະ ມັນກະຫຼົ່ນລົງມາ ໄດ້ຫຼາຍໂຕເຕີບ ຫຼາຍໂຕເຕີບແລ້ວພີ່ນ້ອງ. ນີ້ ແຕ່ມັນບໍ່ສູງ ມັນຊິໄດ້ຫຼາຍຢູ່. ນີ້ ໂຕນີ້ ໂຕນີ້ ນີ້ ນີ້ ໄດ້ໄປ ຍາວໂພດ. ນີ້ ໄດ້ໂຕໜຶ່ງ. ໄດ້ປະ? ໂອ້ຍ ບໍ່ທັນ. ຢູ່ໃສ? ໂອ້ ມັນຢູ່ສູງໆ ໄດ້ບໍ່? ຮຽບຮ້ອຍ. ຕິດຈັກກະຈັ່ນຕ້ອງໄວເຕີບເລີຍ ຖ້າໄວມັນກໍໄປເລີຍພີ່ນ້ອງ. ຄຶ້ມໆ ຄືຝົນຈະຕົກ. ເອົ້າ ຄືແຫແທ້. ໂອ້ ຕົວຫຼາຍຢູ່ບັງ. ກ້ອຍເດີພີ່ນ້ອງ ອັນນີ້ກໍຊິມີອັນໝາກມ່ວງນ້ອຍ ໝາກມ່ວງນ້ອຍ ແລ້ວກໍຂອງແກ້ມ ຂ້ອຍກໍຊິເກັບອັນຜັກຕິວມາພ້ອມ. ອັນນີ້ຜັກອັນນັ້ນ ຜັກຕາວພີ່ນ້ອງ ບ້ານເຂົາເອີ້ນຜັກຕາວ ແລ້ວກໍຜັກຕິວ ກຳລັງອ່ອນໆ ເປັນດອກພີ່ນ້ອງ. ແລ້ວກໍມີຜັກຫອມນະ ຂ້ອຍຊິມາປີບໆ ກ່ອນເດີພີ່ນ້ອງ. ບັດນີ້ກໍຊິມາກ້ອຍເດີພີ່ນ້ອງ. ອັນນີ້ກໍຊິເປັນນ້ຳປາແດກ ວ່ານ້ຳປາຫຼ້າ ນ້ຳປາແດກບ້ານຂ້ອຍເອີ້ນ ໃສ່ຫຼາຍໆ ລົງໄປໂລດ. ແລ້ວກໍຊິເປັນພິກ ໝາກພິກບົດ ເອົາໃຫ້ເຜັດໂລດພີ່ນ້ອງ ໃຫ້ມັກກິນເຜັດ ບໍ່ເຜັດດອກຊ້ຳ. ແລ້ວກໍຊິມາໃສ່ອັນໝາກມ່ວງກະຊໍ ຍັງອ່ອນໆຢູ່ ໃສ່ອັນຊີອິ້ວສົ້ມຈັກໜ່ອຍ ແຊບໆ. ປົກກະຕິນີ້ຂ້ອຍກໍຊິໃສ່ສົ້ມກ່ອນ ແຕ່ວ່າໄປເອົາເຄື່ອງລົງກ່ອນ. ໃສ່ແປ້ງນົວເດ້ບາດນີ້. ໂອ້ຍ ຈະນວດໄດ້ ໃສ່ໄດ້ ກໍໃສ່ຢ່າງນັ້ນລະ. ບາດນີ້ກໍຊິມາໃສ່ອັນນ້ຳປາໜ້ອຍໜຶ່ງ ຄືຊິອັນ ບໍ່ໃສ່ຫຼາຍ ດຽວມັນຊິເຄັມ. ແລ້ວກໍຊິມາໃສ່ເຂົ້າຂົ້ວເດ້ບາດນີ້ ຕາແຊບເນາະ ມາກິນກັບເຂົ້າໜຽວຮ້ອນໆ ຕອນເຊົ້າ. ເຂົ້າຂົ້ວກໍໃສ່ຫຼາຍແດ່ໜ້ອຍໜຶ່ງ ມັນຫອມ ຈັ່ງແຊບ. ແລ້ວບາດນີ້ເຮົາກໍຊິມາໃສ່ອັນນີ້ ໂອ້ຍ ພາກໍໄດ້ ຊອຍລົງຫຼາຍໆ. ຂ້ອຍມັກກິນແບບອັນຫອມໆ ເລີຍເນາະ ໃສ່ຊີ້ນຫຼາຍຈັກໜ່ອຍ. ຄົນກ່ອນບາດ ຄົນ. ອັນນີ້ອັນຊິກິນແກ້ມຈັກໜ່ອຍ ໃສ່ແບບນີ້ເລີຍເດີພີ່ນ້ອງ. ເວລາກິນຈະໄດ້ຫຍ້ຳ ຂັດຄວາມຫຍ້ຳເປັນຫົວເລີຍ. ຖ້າຜູ້ໃດບໍ່ມັກກໍບໍ່ໃສ່ເລີຍເນາະ ຄັນມັກໃສ່ແບບນີ້ ກໍຄືກິນແບບນີ້. ແລ້ວກໍອັນຜັກຫອມອັນນີ້ ໂອ້ ຜັກບົວລະພາກໍມີ ໃສ່ລົງໄປ ກິນ ໂອ້ ຜັກບົວລະພາບໍ່ ກິນກັບເຂົ້າໜຽວເດີ. ຫຼັງຈາກເຮັດແລ້ວ ໜ້າຕາມັນເປັນແບບນີ້ນະພີ່ນ້ອງ ແຊບຄືຫຍັງນີ້ ເວລາກິນກໍຈັບຍຸບໂລດ. ອັນນີ້ເປັນຜັກຕິວເດີພີ່ນ້ອງ ຜັກຕິວ ແລ້ວກໍຜັກອັນ ຜັກຕາວ ແລ້ວກໍມີຜັກຫອມຂອງແກ້ມ ມີໝາກມ່ວງໜ້ອຍ ຖ້າບໍ່ພໍກໍກັດເຕີມໃສ່ພີ່ນ້ອງ. ມາພີ່ນ້ອງ ມາກິນເຂົ້ານຳຂ້ອຍບາດນີ້ ຫິວເຂົ້າແລ້ວ ສວຍແລ້ວພີ່ນ້ອງເອີຍ ກິນແຊບໆ ກັບເຂົ້າໜຽວ.